ມື້ນີ້ຂ້ອຍກໍຊິມາບອກວິທີການຫຼິ້ນແອັບນີ້ເນາະ. ກ່ອນອື່ນກົດເຂົ້າໄປທີ່ສະໜາມ ແລ້ວກົດເຂົ້າໄປທີ່ການເດີມພັນ ເລື່ອນລົງນະ ເລື່ອນລົງຮອດໂຕທີ່ເຮົາຈະພະນັນເນາະ. ກົດເຂົ້າໄປທີ່ CC ເດີເນາະ ການເດີມພັນ ຂ້ອຍຊິເຊີເຍີະສຸດເນາະ ເຕີມໝົດເລີຍເນາະ. ຫຼັງຈາກນັ້ນກໍກົດຢັ້ງຢືນ ແລ້ວກໍຈະເຫັນໜ້ານີ້ເນາະ. ຫຼັງຈາກຮອດໜ້ານີ້ແລ້ວກໍຕ້ອງຖ່າຍຮູບແຄປໄປໃຫ້ທີມງານໃຫ້ເຂົາເບິ່ງເນາະວ່າເຮົາເຮັດຖືກຫຼືບໍ່ເນາະ. ແຄປຮູບໄປເນາະ ເລື່ອນປັບເຂົ້າບ່ອນນີ້ເນາະ ແລ້ວກໍກົດທີ່ບ່ອນນີ້ເນາະ. ຈາກນັ້ນກໍກົດຊອກເລືອກຮູບເນາະ ເລືອກຊອກເລືອກ ແລ້ວກໍສົ່ງໄປປັບ ໄດ້ແລ້ວເນາະ. ໄປເບິ່ງ ສົ່ງໄປໃຫ້ເຂົາກວດເບິ່ງວ່າເຮົາເຮັດຖືກຕ້ອງຫຼືບໍ່.